າຍດີ ສະບາຍດີເດີທຸກຄົນ. ມື້ນີ້ມົນກໍມາສວນອີກຄືເກົ່າ ຊິມາແປງຮົ້ວເນາະ ແປງຮົ້ວ. ນີ້ແຫຼະແມ່ນຫຼັກຮົ້ວ ຫຼັກຮົ້ວທີ່ມົນຊື້ມາເນາະ. ສັ່ງເພິ່ນຜ່າ ສັ່ງເພິ່ນຜ່າມາໃຫ້ ກະ 100 ຫຼັກ ແຕ່ວ່າມົນເອົາໄປເຮັດອັນ ທາງເບື້ອງລຸ່ມເນາະ ທາງເບື້ອງລຸ່ມພຸ້ນ ທາງເບື້ອງລຸ່ມພຸ້ນລົງໄປ ເລາະລົງໄປພຸ້ນ ເບິດ 70 ແລ້ວ ເຫຼືອຢູ່ນີ້ 30 ເຫຼືອຢູ່ນີ້ 30. ບາດນີ້ມົນຊິມາແປງທາງເບື້ອງນີ້ບາດນີ້ ແປງທາງເບື້ອງນີ້ເນາະ. ອັນນີ້ແຫຼະແມ່ນແຄມທາງ ແຄມທາງພຸ້ນໄປໜອງ ໄປສວນ ຫຼືວ່າ ອັນນີ້ແຫຼະແມ່ນຮົ້ວເກົ່າ ຮົ້ວເກົ່າຂອງສວນຢາງໃຫຍ່ນີ້ເນາະ. ມົນກະເຮັດມາໄດ້ 5 ປີແລ້ວ ສວນຢາງ. ຫຼັກຮົ້ວເພິ່ນກະຈະໂດກ ຫຼືວ່າຜຸ ຫຼັກໃດຜຸກະມົນກະຊິຂຸດອອກເນາະ ຂຸດອອກແລ້ວກະຊິເອົາຫຼັກຮົ້ວໃໝ່ທີ່ມົນຊື້ມານີ້ມາປ່ຽນ ກະຊິຕອກຫຼັກໃສ່ເນາະ. ບໍ່ມີສາລະຫຍັງອີກ ຄືເກົ່ານັ້ນລະ ພາມາເຮັດຮົ້ວ ພາມາເຮັດຮົ້ວສວນຢາງເນາະ. ຊົມໄປເພີນໆເດີ ບໍ່ມີສາລະຫຍັງເນາະ. ມົນກະຊິຕັ້ງກ້ອງໄວ້ ແລ້ວກະຊິຂຸດຂຸມ ຂຸດຂຸມ ແລ້ວກະຊິເອົາຫຼັກຮົ້ວລົງເນາະ. ຊົມນຳກັນເລີຍ. ໃສ່ແລ້ວບາດນີ້ຖົງມື ນ້ຳກ່ອນ ຫິວນ້ຳ. ໂອ້ຍ ເຈົ້າແມ່ນບໍ່ເຂົ້າ. ໃສ່ຖົງມືກ່ອນ ຮ້ອນ ຟ້າມືດຄຶ້ມຢູ່ ບໍ່ວ່າຝົນຊິຕົກຫຼືບໍ່. ຊ່ວງນີ້ຝົນກະຕົກທຸກມື້ເລີຍ. ເອະ ຈັບໄດ້ນ້ຳ. ນ້ຳຫຍ້າ ຫຍ້າລະງັບ ຫຼືວ່າຫຍ້າຍຸບ ຮົ້ວບ້ານພີ່ນ້ອງເອີ້ນນ້ຳຫຍັງເນາະ ຫຼາຍໆ ປັກມື. ຂຸດຂຸມຫຼັກຮົ້ວບາດນີ້. ຂຸດໃສ່ຮຽງຂ້າງກັນກັບອັນຫຼັກເກົ່າເລີຍ ເຫັນ ໂອ້ຍ ໂອ້ຍ ອັນຂຸດດິນຖົມພາຊະ. ໂອ້ຍ ຄຸງອະ ຕັດອອກກ່ອນ ຫຼາຍອັນຄຸງແທ້ ຈັກຄຸງຈັກເຄື່ອງ. ຂຸດກວ່າຊິອັນແລ້ວ. ບໍ່ມີສາລະຫຍັງເດີພີ່ນ້ອງເອີຍ ພາມາເຮັດຫົວເຮັດຫາວຢູ່ຈັ່ງຊີ້ແຫຼະແຕ່ລະມື້. ດິນກະຂຸດງ່າຍຢູ່ດອກ ເພາະວ່າຊ່ວງນີ້ມັນຝົນຕົກລະ ເຂົ້າໜ້າຝົນລະ ຂຸດຍາກຄືຈັ່ງອັນຊ່ວງຂຸດທາງເບື້ອງລຸ່ມຫັ້ນ ໂອ້ຍ ຂຸດຍາກກະຍາກວ່າ ດິນແກ່ນ ຈົນໄດ້ເອົານ້ຳແຊ່ ຄ່ອຍຂຸດໄດ້. ອັນນີ້ຂຸດງ່າຍໆໜຶ່ງ ສຽມນ້ອຍໆກະຢ່າມັນເຖາະ ຂຸດງ່າຍດີຢູ່. ບໍ່ທັນໄດ້ເອົາຫຼັກມາເບິ່ງວ່າຊິຂຸດຮູບຊົງໃດໄດ໋ນີ້ ຂຸດລະ. ບໍ່ຢາກເອົາມືຈົກ ມືຊິເປື້ອນ. ໄປເອົາຫຼັກຫົວມາໃສ່ກ່ອນບາດນີ້ ເລິກລະ. ໃຫຍ່ເຕີບ ບໍ່ຮູ້ທາງໃດເດີ້ ທາງກົກທາງປາຍ ວາງແດກລົງໂລດ. ຂຸດຕື່ນໂພດວ່າ. ເອົາລົງແລ້ວຖົມດິນແບບນີ້. ດຽວອວຍໃຫ້ເບິ່ງ ອວຍໃຫ້ເບິ່ງບ່ອນອັນຖົມດິນກ່ອນວ່າ. ອັນນີ້ແມ່ນຫຼັກເກົ່າ ຝັງຮຽງກັນເລີຍ ເພາະວ່າເພິ່ນຜຸເພິ່ນໂດກລະ. ຍຸງ ຍາມຝົນແລ້ວມີຍຸງຫຼາຍ. ບໍ່ໄດ້ເອົາອັນໄມ້ມາ ອັນໄມ້ມາອັນນີ້ນະ ຈັກເອີ້ນຫຍັງ ໄມ້ມາຕຳເພິ່ນລົງນີ້. ໄມ້ຢູ່ລຸ່ມພຸ້ນ ຈັ່ງໄປເອົາ. ແລ້ວກະຕອກຕະປູໃສ່ນະ ອັນຕອກຕະປູໃສ່ໂລດ ແລ້ວຈັ່ງຄ່ອຍໄປເອົາໄມ້ມາຕຳເນາະ. ຕອກຕະປູຕິດໃສ່ໂລດ ຈັ່ງຄ່ອຍມາຕຳທີຫຼັງກໍໄດ້ດອກ ເພາະວ່າຄັນຕຳແລ້ວຕອກຕະປູໃສ່ເພິ່ນກະເໜືອນຄືເກົ່າເນາະ. ໂອ້ຍ ຍຸງແມ ບໍ່ໄດ້ເອົາຢາໄຕ້ຍຸງມາ. ຽບໄວ້ກ່ອນ. ກໍໄປຫຼັກຕໍ່ໄປເລີຍເນາະ. ຫຼັກນີ້ຄືຊິບໍ່ພໍດອກ ເພາະເພິ່ນນ້ອຍເນາະ. ໄປກັນເລີຍ. ໂອ້ຍ ໂອ້ຍ. ລາຍຕາແດ່ເດີພີ່ນ້ອງເອີຍ ຜ່ານເລາະ. ຫຼັກນີ້ແໜ້ນຢູ່ ແໜ້ນຢູ່ ບໍ່ປ່ຽນ. ຫາປ່ຽນຫຼັກທີ່ເພິ່ນອັນຜຸເພິ່ນໂດກເນາະ. ນີ້ຫຼັກເພິ່ນໂດກ. ເອົ້າ ຄືວ່າແໜ້ນຢູ່ ແໜ້ນກໍຕ້ອງຂູດ ເພາະວ່າໝ່ອງນີ້ເພິ່ນໂດກລະ. ປ່າກະຮົກໆ ດຽວໝຸນຕັ້ງກ້ອງກ່ອນເດີ. ມີຕູບອັນຂອງເພິ່ນ ສວນຢາງຂອງເພິ່ນຢູ່ຟາກທາງ. ເພິ່ນນອນເບິ່ງໝຸນຢູ່ ດຽວເພິ່ນກະຊິວ່າແມ່ນເວົ້າຫຍັງຢູ່ຜູ້ດຽວແຫຼະ. ເພິ່ນນອນຢູ່ເປ ເຫັນບໍ່ພີ່ນ້ອງ? ດຽວເພິ່ນກະວ່າ ເອົ້າ ນາງອັນນີ້ເວົ້າຫຍັງຢູ່ຜູ້ດຽວເນາະ ເພິ່ນຕ້ອງວ່າລະ ບໍ່ກ້າເວົ້າດັງ. ບໍ່ກ້າເວົ້າດັງເດີພີ່ນ້ອງ ຢ້ານເພິ່ນໄດ້ຍິນ. ຕົ້ນໄມ້ກໍມີ ວາງລົງແລ້ວບັດນີ້ ແຕ່ວ່າຢູ່ໃກ້ໆ ອັນເພິ່ນຫັ້ນແຫຼະ. ໂອ້ຍ ມືດ ກ້ອງກໍເປັນວັບແວບວັບແວບ ດຽວປັນອັນນີ້ອອກກ່ອນ ອັນນີ້ອອກກ່ອນ ໃຫ້ເພິ່ນຂຸດເນາະ ຖາງອອກກ່ອນ ຖາງເພື່ອຖາງອັນນີ້ອອກກ່ອນ ຄ່ອຍຂຸດ. ໂອ້ຍ ຂາກໍຄືບໍ່ເຂົ້າແທ້. ຕົ້ນກະໂດກ ຂຸດຕົ້ນນີ້ພີ້ດອກ ຍຳມາ ຍຳມາຂຸດຕົ້ນນີ້ ຕົ້ນນີ້ໂດກກ່ອນ. ຕົ້ນຫຍັງລູກ? ໂອ້ຍ ໂອ້ຍ ຮາກຢາງ ຮາກກ້ອຍ ເຕັມເລີຍ. ບໍ່ເປັນຫຍັງຕິເນາະ ຂຸດຮາກກ້ອຍຢາງຈົນເຕັມນີ້ ບໍ່ເປັນຫຍັງຕິ ຮາກຂາດ. ຄົນຍ່າງກາຍ ຢ້ານເພິ່ນເຮັດຫຼີອີກ. ປາກອີກ ຢ້ານເພິ່ນໄດ້ຍິນ. ເພາະວ່າຢູ່ແຄມທາງເນາະ ມີຄົນຜ່ານໄປຜ່ານມາ. ໂອ້ຍ ຈັກແມ່ນຫຍັງຄຸງຄາແທ້ບຸ ບໍ່ແລ້ວໄດ້ເອົາມືຈົກເອົາແຫຼະ ໂອ້ຍ ໃຫ້ມືເປື້ອນ. ບໍ່ຢາກໃຫ້ມືເປື້ອນປານໃດ ມືກໍຊິໄດ້ເປື້ອນແລ້ວ. ມັນສຽມນ້ອຍ ມັນເອົາດິນຂຶ້ນໄດ້ເທື່ອລະໜ້ອຍນະ. ກົ້ມລົງໃນກອງກົ້ນພຸ້ນເດ້ນີ້ ກວ່າຊິເຖິງນີ້. ຖືກໜ້າກ້ອງພຸ້ນຊະ. ໜ້າຈະໄດ້ແລ້ວລະ ດຽວລັກຫົວມາໃສ່ກ່ອນບາດນີ້. ໂອ້ ເຄືອນີ້ກໍບໍ່ໄດ້ຟັນອອກເນາະ ພາມາຟັນເຄືອນີ້ອອກກ່ອນ. ຖາງເຄືອໄປພ້ອມ. ດຽວບາດນັ້ນກໍຊິຕອກຫົວຫຍ້າອີກ. ປາແຫ້ງ ດຽວຝົນກໍຊິມາອີກຊະບໍ. ດຽວມົນໄປເອົາລັກຫົວກ່ອນເດີບາດນີ້ ສະຕັອບໄປກ່ອນ. ເອົາລັກຫົວມາແລ້ວ ລັກບັກໃຫຍ່ບາດນີ້. ຖົງມືຢູ່ໃສລະ? ລືມໃສ່ຖົງມື. ໜັກ. ໂອເຄ ຖົມເລີຍບາດນີ້. ຕອກລັກເລີຍບາດນີ້ ບໍ່ແມ່ນຕອກລັກ ຕອກໜາມ. ເອົາອອກຈາກອັນເກົ່າກ່ອນ ອັນເກົ່ານີ້ມັນໂດກແລ້ວ ຕອກອອກເລີຍ. ຍາກແທ້ ໂງຍຖິ້ມໂລດຊະ. ຫຍັງອີກ ມັນຫຼາຍອັນຄຸງຫຼາຍອັນຄາເນາະ. ຫົວເກົ່າໄດ້ 5 ປີແລ້ວເນາະ ກໍຈະເປັນແບບນີ້ແຫຼະເນາະ. ປາຫ້ອງ. ກໍຈະບໍ່ເຄັ່ງເນາະ ນັບຈາກອັນເກົ່ານີ້ກ່ອນ. ບໍ່ໄດ້ໃຫ້ລູກມາເຮັດຊ່ອຍ ມັນກໍເລີຍບໍ່ເຄັ່ງບາດນີ້. ຖ້າໃຫ້ລູກມາດຶງຊ່ອຍ ບໍ່ໄດ້ຕັດຫຍ້າບາດນີ້. ໂອ້ຍ ຈະແມ່ນໜັກ ເຕະ. ແນ່ບໍ່ແນ່ກໍຢ່າເທົ່ານັ້ນເນາະ. ງກະໃຫຍ່ແລ້ວແຫຼະ ແຕ່ວ່າຢ່າລົງໄປຮອດສວນຢາງນ້ອຍເດີລະ. ເຮັດຕົວລຸ່ມມັນລູກມາດຶງຊ່ອຍເຄັ່ງດີ. ອັນນີ້ລູກເຂົາຕັດຫຍ້າ ຫຍ້າກະຮົກໂພດລະ. ຄລິບນີ້ກໍຍາວແລ້ວ. ຂອບຄຸນທຸກກຳລັງໃຈເດີ. ຂອບຄຸນເພື່ອນເກົ່າເພື່ອນໃໝ່. ຄລິບໜ້າພໍ້ກັນໃໝ່. ບາຍບາຍ. ຂອບຄຸນຫຼາຍໆ.